ບາງຄົນກໍງຽບຫາຍໄປເອງ ບາງຄົນກໍ ເພິ່ນບາງເທື່ອໃຫ້ຄວາມຫວັງແລ້ວກໍໄປເອງ. ຫາຍ ງຽບຫາຍໄປເລີຍ. ເພິ່ນມາຕົວະໃຫ້ຄວາມຫວັງແລ້ວເພິ່ນກໍງຽບຫາຍ. ແມ່ ບາງເທື່ອເຮົາກໍບໍ່ກ້າໂທເດ້ ຢ້ານເພິ່ນແບບຄາວຽກ. ມີແຕ່ແຊັດເອົາ. ທັກມາໄດ້ ພ້ອມຕອບສະເໝີ. ໂດຍ ມີຕົວຕົນເນາະ. ມີຕົວຕົນ ໂທມາເຫັນໜ້າກໍໄດ້. ໂອເຄ ປັດຈຸບັນນີ້ຫາ ຂໍອະນຸຍາດຖາມແບບ ມີຜູ້ບ່າວຈອງແລ້ວບໍ່? ໂດຍ ສະບາຍດີ ສະບາຍດີ FC ເບິດທຸກຄົນເດີ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງ YouTube ຂອງ ໂດຍ ມາພົບມາພໍ້ກັບສາວບຸນປຽງໃນມື້ນີ້ເປັນຍາມແລງເນາະທຸກຄົນ. ຕອນນີ້ກະ 3 ໂມງ ຊິເຂົ້າ 4 ໂມງແລ້ວ. ມື້ນີ້ທາງສາວບຸນປຽງກະໄດ້ເດີນທາງມາຫາສາວໂສດທຸກຄົນເອີຍ ເຊິ່ງວ່າສາວໂສດຄົນນີ້ກະຄືສາວຜາສຸກ ຫຼືວ່າສາວຜາສຸກເນາະທຸກຄົນເນາະ ທີ່ວ່າສາວບຸນປຽງໄດ້ມາຖ່າຍທຳນ້ອງເພິ່ນແລ້ວໃນເມື່ອກ່ອນ ແລະ ທີນີ້ກະບໍ່ໄດ້ມີໂອກາດເຂົ້າມາອັບເດດເພິ່ນເລີຍ. FC ຫຼາຍຄົນກະເລີຍວ່າ ສາວບຸນປຽງເຂົ້າໄປອັບເດດໃຫ້ຟັງແດ່ເນາະ ວ່າຕອນນີ້ເພິ່ນຍັງໂສດບໍ່ ຫຼືວ່າມີຄູ່ມີຄີງໄປແລ້ວເນາະ. ມີແຕ່ທາງສາວບຸນປຽງກະຊິຂໍອະນຸຍາດເຂົ້າມາໂອ້ມາລົມ ຫຼືວ່າຖາມໄຖ່ພ້ອມກັນກັບ FC. ເປັນແນວໃດກໍຝາກ FC ກົດໄລ ກົດແຊ ກົດຕິດຕາມ ກົດ Subscribe ໃຫ້ແດ່ເດີ. ວ່າເວົ້າຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພນຳ FC ຫຼາຍໆ. ມີຫຍັງກໍສາມາດບອກ ແລະ ກໍຕັກເຕືອນທາງສາວບຸນປຽງໄດ້. ສຳລັບຊ່ອງທາງຕິດຕໍ່ ສາມາດທັກຫາ ແລະ ກະທັກຫາທາງເຟສ ທາງລາຍໄດ້ເນາະ. ທັກຫາເຮົານີ້ແຫຼະເນາະທຸກຄົນເນາະ ວ່າຢາກຕິດຕໍ່ກັບໃຜ ຢາກຄຸຍກັບໃຜ ທາງເຮົາກໍສາມາດແນະນຳໃຫ້ໄດ້ເນາະທຸກຄົນ. ສຳລັບຄົນທີ່ວ່າຈະມາຫຼິ້ນຝັ່ງລາວກໍສາມາດມາໄດ້ຄືກັນເນາະ ພຽງແຕ່ວ່າແນະນຳໃຫ້ນັດກ່ອນເນາະທຸກຄົນ ນັດລ່ວງໜ້າກ່ອນ ເພາະວ່າຢ້ານສາວໂສດທີ່ເຮົາຈະມາຫາ ຢ້ານເຂົາເຈົ້າບໍ່ຢູ່ ສຳລັບ FC ທີ່ວ່າຈະມາຫາເນາະ. ໂດຍ ມີແຕ່ວ່າເຂົ້າໄປຫາສາວໂສດ. ໂດຍ ສະບາຍດີ. ໂດຍ ສະບາຍດີ. ສະບາຍດີສາວໂສດ. ສະບາຍດີ. ຫຼັງຈາກທີ່ຖ່າຍທຳໄປເນາະ ໄດ້ລະບໍ່ເດືອນເຈົ້າວະ? ເດືອນປາຍເດືອນລະ. ດົນພໍສົມຄວນ. ຕັ້ງແຕ່ຄລິບນັ້ນມາກໍບໍ່ໄດ້ມາຫາເພິ່ນເລີຍເນາະ. ແມ່ນ. ຄືບໍ່ຄ່ອຍວ່າງເລີຍແມ່ນບໍ່? ຂາຍເລກຄືເກົ່າບໍ່? ຂາຍ ແຕ່ຊ່ວງນີ້ບໍ່ໄດ້ຂາຍ. ຊ່ວງນີ້ເປັນແນວໃດ? ໂທລະສັບມັນຍາກ ກໍເລີຍຢຸດບໍ່? ແມ່ນ. ປັດຈຸບັນນີ້ຫາ ຂໍອະນຸຍາດຖາມແບບ ມີຜູ້ບ່າວຈອງແລ້ວບໍ່? ບໍ່ມີ. ແບບວ່າຈອງເປັນແຟນ ຈອງເປັນຄູ່ຊີວິດນີ້ຍັງບໍ່ທັນມີ? ບໍ່ມີ ເປັນນຳເຮົາເອງ. ໂທລະສັບເຮົາມັນຢາກຄ້າງຫັ້ນນະ ບໍ່ຄ່ອຍໄດ້ຫຼິ້ນລັດປານໃດ ກໍເລີຍບໍ່ຄ່ອຍມີ. ແຕ່ຊ່ວງໜຶ່ງຫັ້ນໜ້າມີ ແຕ່ຕອນນີ້ງຽບໄປແລ້ວ. ຕອນນີ້ຄືງຽບເລີຍ? ແມ່ນ. ອໍ ເມື່ອກ່ອນນີ້ ຕອນແລກທີ່ວ່າເຮົາຖ່າຍນີ້ ມີຄົນເຂົ້າມາຢູ່ຊີ້ບໍ່? ແມ່ນ. ແລະພໍຫຼັງໆນີ້ແຫຼະ ເຈົ້າບໍ່ໄດ້ຫຼິ້ນໂທລະສັບບໍ່? ແມ່ນ ບໍ່ຄ່ອຍໄດ້ຫຼິ້ນ. ເຮັດໃຫ້ເພິ່ນນີ້ຫາຍໄປ? ແມ່ນ. ບັດຕອນນີ້ໄດ້ຊິແບບວ່າຄຸຍກັບເພິ່ນໄດ້ຢູ່ບໍ່ຊະ? ໄດ້ ໄດ້ຢູ່. ບາງຄົນກໍງຽບຫາຍໄປເອງ ບາງຄົນກໍ ເພິ່ນບາງເທື່ອໃຫ້ຄວາມຫວັງແລ້ວກໍໄປເອງ. ໃຫ້ຄວາມຫວັງແລ້ວກໍໄປ. ແມ່ນ. ແຕ່ລະຄົນນີ້ຄຸຍໄດ້ດົນຢູ່ບໍ່ນ້ອງລະ? ບາງຄົນກໍດົນ ບາງຄົນກໍບໍ່ໄດ້ດົນ. 2-3 ເດືອນໄດ້ຢູ່ບໍ່? ບໍ່ຮອດ. ແຕ່ລະຄົນນີ້ບໍ່ຮອດ 2-3 ເດືອນຊ້ຳ. ແມ່ນ ບາງເທື່ອເພິ່ນກໍຫາຍ ງຽບຫາຍໄປເລີຍ. ເພິ່ນມາຕົວະໃຫ້ຄວາມຫວັງແລ້ວເພິ່ນກໍງຽບຫາຍ. ຊົງຊິຈິງຈັງບໍ່ ເບິ່ງນີ້ ທຳອິດເບິ່ງເພິ່ນນີ້ກໍຊົງຊິຈິງຈັງຢູ່ບໍ່? ແມ່ນ ເພິ່ນແບບເວົ້າຄືຊິຈິງຈັງ ແຕ່ແບບແລ້ວແບບງຽບຫາຍໄປເລີຍ. ເຈົ້າເຮັດຫຍັງບັດນີ້? ເຮັດຫຍັງໄດ້ແດ່ບັດນີ້? ເຮັດຫຍັງບໍ່ໄດ້ເລີຍ ທັກໄປຫາເພິ່ນກໍບໍ່ຕອບ ບາງເທື່ອອ່ານກໍບໍ່ຕອບ ກໍບໍ່ຮູ້ແນວຊິເຮັດເລີຍ. ໂທໄປເພິ່ນກໍບໍ່ຮັບບໍ່? ແມ່ນ ບາງເທື່ອເຮົາກໍບໍ່ກ້າໂທເດ້ ຢ້ານເພິ່ນແບບຄາວຽກ. ມີແຕ່ແຊັດເອົາ. ໂທ ຖິງວ່າຊິແບບຢາກໂທ ແຕ່ວ່າບໍ່ກ້າໂທ. ແມ່ນ. ອັນນັ້ນເປັນສາເຫດທີ່ວ່າເຮັດໃຫ້ຕ່າງຄົນຕ່າງແບບງຽບໄປເລີຍເນາະ. ແມ່ນ. ອີກຢ່າງນີ້ແຕ່ລະຄົນຄຸຍກໍຄືບໍ່ດົນເລີຍ. ແມ່ນ. ດ້ວຍແບບວ່າໂທລະສັບຕິດໆຂັດໆແດ່. ແມ່ນ ເປັນນຳໂທລະສັບຕິດໆຂັດໆ. ກໍມີສ່ວນຫຼາຍເລີຍເນາະ ສ່ວນຫຼາຍເລີຍທີ່ເພິ່ນວ່າຕິດຕໍ່ເຈົ້າຍາກ ແບບວ່າບໍ່ຄ່ອຍຕອບຫັ້ນນະ. ມີບໍ່ ສອງສາມມື້ຕອບເພິ່ນເທື່ອໜຶ່ງ? ມີ ເພາະວ່າບໍ່ຄ່ອຍໄດ້ຫຼິ້ນເດ້ ບາງເທື່ອ. ສະແດງວ່າ FC ເວົ້ານີ້ເປັນຄວາມຈິງເນາະ. ເຮົາແບບບາງເທື່ອກໍຍາກນຳເດ້ ເຮົາກໍເລີຍບໍ່ໄດ້ຄ່ອຍໄດ້ຫຼິ້ນ. FC ເພິ່ນວ່ານ້ອງຜາສຸກເປັນອະໄລ ເພິ່ນວ່າເນາະ ສອງສາມວັນຍັງໄມ່ຕອບ ບາງທີສອງສາມວັນຕອບຄຳໜຶ່ງ ເພິ່ນວ່າ. ແບບເຮົາບໍ່ຖືກຊະຕາກັບເພິ່ນບໍ່? ເຮົາຈັ່ງແບບວ່າບໍ່ຄ່ອຍເວົ້າຫຼາຍກັບເພິ່ນ ບໍ່ຄ່ອຍແຊັດຫຼາຍກັບເພິ່ນ. ກະຖືກ ແຕ່ວ່າເຮົາບາງເທື່ອເຮົາກໍຍາກເດ້ ກັບເປັນນຳໂທລະສັບເຮົາມັນຢາກຄ້າງນຳເດ້ ເຮົາກໍເລີຍບໍ່ໄດ້ຄ່ອຍຫຼິ້ນປານໃດ. ມາຕໍ່ກັນເນາະທຸກຄົນ. ເມື່ອກີ້ນີ້ແດດໂພດເນາະ ຕອນນັ່ງກໍບໍ່ມີແດດ ຕອນນີ້ມີແດດ. ຕໍ່ກັນເລື່ອງລາວທີ່ວ່າບໍ່ຖືກໃຈບໍ່ ຫຼືວ່າອັນໃດເນາະ? ກໍຖືກໃຈ ເພິ່ນກໍເວົ້າມ່ວນລົມດີ ເຮົາກໍເວົ້າມ່ວນລົມດີກັບເພິ່ນ ແຕ່ວ່າບາງເທື່ອເຮົາເວົ້າແບບນັ້ນນີ້ ບໍ່ຖືກໃຈເພິ່ນບໍ່ ບາງເທື່ອເພິ່ນກໍງຽບຫາຍໄປເລີຍຫັ້ນນະ. ກໍຖາມເພິ່ນໄປຕົງໆຢູ່ບໍ່ ແບບເຮົາເຮັດຫຍັງຜິດບໍ່? ເພິ່ນ ບໍ່ກ້າຖາມເພິ່ນ ເພາະວ່າຂະໜາດແຊັດໄປເພິ່ນຍັງບໍ່ຕອບບາງ. ຫຼືເພິ່ນອາດຈະມີເມຍບໍ່? ບໍ່ຈັກເພິ່ນຄືກັນ ເພິ່ນກໍວ່າບໍ່ໄດ້ວ່າມີເມຍ ເພິ່ນກໍບໍ່ໄດ້ເວົ້າວ່າມີເມຍເດ້. ແຕ່ລະຄົນທີ່ວ່າເຂົ້າມາເພິ່ນກໍແນະນຳໂຕ ແນະນຳອີ່ຫຍັງຢູ່ບໍ່ ວ່າເຄີຍມີລູກມີເມຍ ຫຼືວ່າແນວໃດ? ແນະນຳ ບາງຄົນກໍແນະນຳ ເຄີຍ. ສ່ວນຫຼາຍເປັນຜູ້ບ່າວໂສດບໍ່? ແມ່ນ. ແລະ ຢ້ານວ່າແບບມີແຕ່ໜຸ່ມໂສດອີ່ຫຍັງທີ່ເຂົ້າມາ ພໍ່ຮ້າງພໍ່ໝ້າຍກໍມີຢູ່ບໍ່? ມີ. ມີ. ທາງເຈົ້າບໍ່ໄດ້ຕິບໍ່ ທີ່ວ່າເພິ່ນມີລູກມີຫຍັງຈັ່ງຊີ້? ບໍ່ໄດ້ຕິ. ແລະບັນຫານີ້ຄືໂທລະສັບຢ່າງດຽວເນາະ ຕອນນີ້ເນາະ. ແມ່ນ. ບັນຫາຄືໂທລະສັບ. ຫຼາຍຄົນບາງທີເພິ່ນກໍວ່າເຈົ້ານີ້ບໍ່ມີຕົວຕົນເນາະ. ຮະ? ຫຼາຍຄົນເພິ່ນວ່າເຈົ້ານະບໍ່ມີຕົວຕົນ. ມີ. ບາງເທື່ອເພິ່ນໂທມາເຮົາກໍຮັບເປີດກ້ອງໄດ໋. ເທື່ອເພິ່ນໂທມາເຮົາກໍຮັບເປີດກ້ອງ ເຫັນໜ້າກັນຄັກແນ່. ເພາະວ່າເອື້ອຍນີ້ເອົາລາຍ ຫຼືວ່າເຟສໃຫ້ໄປເນາະ ແລະບາງມື້ເຈົ້າກໍຄືຈະບໍ່ໄດ້ຫຼິ້ນເລີຍ ແລະກໍບໍ່ໄດ້ຕອບເລີຍ ແລະເພິ່ນກໍວ່າທາງເອື້ອຍເອົາລາຍ ຫຼືວ່າເຟສປອມໃຫ້ບໍ່ຫັ້ນນະ. ອໍ ເພາະວ່າງຽບບໍ່ມີການຕອບ. ມັນຍາກ. ແລ້ວບັດນີ້ຊິບໍ່ຍາກບໍ່ບັດນີ້ ຫຼືແນວໃດ? ກະພະຍາຍາມ ຊິພະຍາຍາມກວ່າເກົ່າ. ເປີດໃຈລອບນີ້ຢາກໄດ້ຜູ້ບ່າວນິໄສເປັນແບບໃດ? ນິໄສດີ ບໍ່ຂີ້ຕົວະ ບໍ່ແບບວ່າບໍ່ຕົວະໃຫ້ກັນ ເຮົາອັນນັ້ນນະ. ບໍ່ຕົວະແບບໃດ? ເຊື່ອໃຈ. ແລ້ວກໍບໍ່ງຽບຫາຍໄປ. ຖ້າຄຸຍໄປຄຸຍມາແຫຼະ ເພິ່ນບໍ່ມັກເຮົາ ເພິ່ນບໍ່ຖືກຊະຕາກັບເຮົາ ເພິ່ນບອກຕົງໆ ເຈົ້າຊິບໍ່ເສຍໃຈບໍ່? ກະບໍ່ເສຍໃຈ ກະດີໃຈ ເພາະວ່າເພິ່ນກະບອກຕົງໆແຫຼະເດ້. ຄັນງຽບຫາຍໄປເລີຍແບບນີ້ ກະຮູ້ສຶກແບບວ່າບໍ່ດີ ບາງເທື່ອເພິ່ນຜິດໃຈຫຍັງບໍ່. ບອກກັນຕົງໆ ໜ້າຈະດີກວ່າເນາະ. ແມ່ນ. ຊ່ວງນີ້ມີເວລາວ່າງພໍທີ່ຈະໃຫ້ໜຸ່ມໆມາຫາໄດ້ຢູ່ບໍ່? ວ່າງຢູ່ ມີເວລາວ່າງຢູ່. ຖ້າຈັກໜ້ອຍນີ້ລົງນາ ບໍ່ວ່າງເລີຍ ຖ້າລົງນານີ້. ປີນີ້ກໍມີວາງແຜນຊິເຮັດໄຮ່ເຮັດນາຢູ່ບໍ່? ຮະ? ປີນີ້ກໍຊິເຮັດນາຢູ່ບໍ່? ເຮັດ ເຮັດທຸກປີ. ຖ້າລົງນານີ້ແມ່ນສາມາດໄປຫາໄດ້ຢູ່ທົ່ງນາ. ແມ່ນ ພໍດີລົງດຳນາເລີຍ. ຖ້າວ່າດຳນານີ້ເພິ່ນຢາກມາເບິ່ງກໍໄດ້ບໍ່ ຫຼືວ່າບໍ່ຕ້ອນຮັບເລີຍ ຊ່ວງດຳນາ? ຊ່ວງດຳນາ. ແມ່ນ ຊ່ວງເຮັດໄຮ່ເຮັດນາຈັກໜ້ອຍ. ເພິ່ນມາແວ່ລົງມາເບິ່ງກໍໄດ້. ແຕ່ຖ້າວ່າເພິ່ນມານັ່ງຫຼິ້ນນີ້ ໂອ້ ຢ້ານບໍ່ວ່າງ ເພາະຄາວດຳນາເດ້. ຢ້ານຍາກ. ຢ້ານບໍ່ມີເວລາໃຫ້ເພິ່ນນະບໍ? ແມ່ນ. ນາຫຼາຍບໍ່ນາເຈົ້າ? ບໍ່ຫຼາຍ. ຖ້າວ່າດຳ ແຕ່ວ່າປີນີ້ດຳສອງຄົນພໍ່ລູກ. ເອີ ເອື້ອຍໄປເຮັດວຽກເມືອງໄທເບິດ. ໂອ້ ເອີໆ ກໍເລີຍໄດ້ດຳສອງຄົນ. ແມ່ນ. ຖ້າສົມມຸດວ່າຈ້າງກໍມີຄົນມາຢູ່ບໍ່? ໜ້າຊິຍາກ ບໍ່ຄ່ອຍມີດອກ ແຮງງານເນາະ. ແມ່ນ. ແຮງງານຫາຍາກ. ນອກຈາກທຳອິດໝູ່ ແລ້ວກະທ້າຍໝູ່ນີ້ ໜ້າຈະມີຄົນງານມາຢູ່. ອາດຈະມີ. ສະແດງວ່າເຈົ້າກໍຕ້ອງໄດ້ເຮັດກັບພໍ່ສອງຄົນ. ແມ່ນ. ຄິດວ່າຊິເຮັດແບບແຕກຢູ່ບໍ່ປີນີ້? ໝາຍເຖິງວ່າຄິດວ່າຈະເຮັດເບິດຢູ່ບໍ່ນາເຮົາປີນີ້? ກະບາງເທື່ອກະຫວ່ານນຳ ຫວ່ານເຄິ່ງໜຶ່ງ ແລ້ວດຳເຄິ່ງໜຶ່ງ. ຫວ່ານເຄິ່ງໜຶ່ງ ຫາກດຳເປັນ ດຳເປັນ ແລ້ວກະລູກກ້າຫຍັງໄດ້ເບິດເນາະ. ໄດ້. ເອື້ອຍໄປໄທແນວນີ້ແຫຼະ ເຮົາຊິໄດ້ໄປຢູ່ບໍ່ຊະ? ບາງເທື່ອກໍບໍ່ໄດ້ໄປ ເພາະວ່າເອື້ອຍໄປແລ້ວເດ້ເນາະ. ແມ່ນ. ແມ່ນີ້ຄືເພິ່ນຈະບໍ່ໄດ້ດຳບໍ່ ຄວາມໝາຍວ່າ? ບໍ່ ເພິ່ນຍາກ. ເພິ່ນເຮັດຫຍັງ? ເພິ່ນຖ້າເຮັດຢູ່ເຮັດກິນແບບນີ້ເດ້ ເພິ່ນກະຢູ່ເຮືອນ. ເອີ ເອົາຫຼານ. ເອີ ລູກອັນເອື້ອຍກໍຕ້ອງໄດ້ຢູ່ນຳແມ່ເຈົ້າບໍ່? ແມ່ນ. ດັ່ງນັ້ນກໍຕ້ອງໄດ້ເຮັດສອງຄົນ. ໂດຍ ຕອນນີ້ນີ້ຍັງໃຊ້ລາຍ ຫຼືວ່າເຟສເກົ່າຢູ່ບໍ່? ຍັງໃຊ້ຄືເກົ່າ. ສຳລັບຄົນທີ່ວ່າເພິ່ນຖ້າຈີບເຈົ້າຢູ່ຫັ້ນນະ ແຕ່ວ່າເຈົ້າບໍ່ຕອບເນາະ ບໍ່ຮູ້ວ່າຕອນນີ້ກໍຕອບຫຼືຍັງ ຍັງບໍ່ຈັກ. ເພິ່ນທັກມາໃໝ່ນີ້ກໍຊິຕອບເພິ່ນຢູ່ບໍ່ ຄິດວ່າ? ຕອບ. ບໍ່ໄດ້ຮ້າຍ ບໍ່ໄດ້ຄຽດເນາະ? ບໍ່. ພ້ອມໃຫ້ໂອກາດຄົນໃໝ່ ແລ້ວກໍຄົນເກົ່າຢູ່ບໍ່? ແມ່ນ. ຕອນນີ້ນີ້ຄົນທີ່ວ່າເຮັດໃຫ້ແບບໃຈເຮົາມັນຫວັ່ນໄຫວນີ້ ສັກ 10 ຫຼືວ່າ 20 ເປີເຊັນນີ້ມີບໍ່? ຕອນນີ້ຍັງບໍ່ມີ. ຍັງບໍ່ມີ. ຕັ້ງແຕ່ເປີດໃຈຈົນຮອດປັດຈຸບັນນີ້ກໍຍັງບໍ່ມີເລີຍ? ຍັງ ເພາະບາງເທື່ອເພິ່ນກໍງຽບໄປເດ້. ເອີ ບາງຄັ້ງຊິເລີ່ມຫວັ່ນໄຫວກັບເພິ່ນ ແລ້ວເພິ່ນກໍງຽບ. ເອີ ເລີ່ມຈິງຈັງເພິ່ນກໍງຽບ. ເອີ ກຳລັງຊິໃຫ້ເປີເຊັນພັດຫາຍໄປອີກແລ້ວ. ແມ່ນ. ຖ້າສົມມຸດວ່າເນາະ ຄືເພິ່ນຢາກຈິງຈັງກັບເຮົາ ເພິ່ນຢາກໃຫ້ເຮົານີ້ຄຸຍກັບເພິ່ນຜູ້ດຽວເນາະ ຢາກໃຫ້ເຮົາປິດໃຈເພື່ອເພິ່ນ ອີ່ຫຍັງປະມານນີ້ຫັ້ນນະ ກໍຄິດວ່າຊິປິດໃຈກັບເພິ່ນໄດ້ຢູ່ບໍ່? ກໍຕ້ອງທັກມາລົມກັນ ມາສຶກສາເບິ່ງໃຈກັນໄປກ່ອນ ຖ້າສອງຝ່າຍໂອເຄກະພ້ອມປິດ. ເບິ່ງດົນບໍ່ ປະມານຈັກເດືອນ? ແມ່ນ. ປະມານຈັກເດືອນຈັ່ງຊິຕັດສິນໃຈໄດ້? ກະຕ້ອງເບິ່ງສອງຄົນ. ກະບາງເທື່ອກະບໍ່ດົນເດ້ ຖ້າສອງຄົນເຮົາ. ບາງທີໄວກໍມີເນາະ. ແມ່ນ. ຄຸຍເຂົ້າກັນແລ້ວກະປຶບປັບເລີຍກໍມີ. ຍັງບໍ່ມີໃຜບໍ່ມາຫາເຈົ້າຮອດເຮືອນ? ຍັງບໍ່ມີ. ແມ່ເພິ່ນກໍຮູ້ບໍ່ ເວລາເຮົາຄຸຍກັບຜູ້ບ່າວຄົນໃດຄົນໃດ? ຮູ້. ຮູ້. ຖ້າເຮົາຊິຄົບກັບໃຜນີ້ ຕ້ອງໃຫ້ແມ່ກັບພໍ່ສະແກນຄັກແນ່ບໍ່? ກະຕ້ອງໃຫ້ເພິ່ນເບິ່ງ ກໍບໍ່ແມ່ນສະແກນຄັກແນ່. ອໍ ເພິ່ນກໍຕ້ອງເບິ່ງກ່ອນ. ໂດຍ ຖ້າເພິ່ນບໍ່ມັກນີ້ ຄືເຮົາກໍຊິບໍ່ຄຸຍບໍ່? ບໍ່ ແລ້ວແຕ່ລູກຕັດສິນໃຈເດ້ ເພິ່ນກໍບໍ່ໄດ້ຫ້າມ. ຄັນເຈົ້າມັກເພິ່ນກໍຄືໂອເຄ. ແມ່ນ. ທໍ່ແຕ່ວ່າເອົາມາແນະນຳແບບໃຫ້ເພິ່ນຮູ້ຈັກຊື່ໆເນາະ. ແມ່ນ. ຍັງຄືເກົ່າບໍ່? ສາມາດໄປຢູ່ນຳເພິ່ນໄດ້ບໍ່? ຍັງຄືເກົ່າ ຍັງຄືເກົ່າ. ເອີ ຖ້າເພິ່ນຢາກຄົບກັບເຮົາກ່ອນ ແບບໃນຖານະແຟນ ໄປມາຫາສູ່ກັນ ຄິດວ່າຈະໂອເຄບໍ່? ແບບເປັນແຟນແລ້ວກໍໄປມາຫາສູ່ ທ່ຽວຫາກັນ. ໄດ້. ໄປຫາເພິ່ນກໍໄດ້ບໍ່ເຈົ້າ? ໄດ້ ໄດ້. ມີບັດແລ້ວ? ບັດຍັງບໍ່ໄດ້ເບິ່ງຄືກັນ ບັດຕອນນີ້ຫາ ຕອນນີ້ຍັງບໍ່ໄດ້ເບິ່ງເລີຍ ເປັນແນວໃດ ມາແຕ່ດົນແລ້ວ. ເອີ ອັນບໍ່ໄດ້ເບິ່ງບັດເກົ່າເຈົ້ານະບໍ່? ແມ່ນ. ຕອນເຈົ້າມາມັນເບິດອາຍຸບໍ່ຊະ? ຕອນມາຍັງບໍ່ເບິດ ແຕ່ວ່າຕອນນີ້ຍັງບໍ່ຮູ້ວ່າເບິດຫຼືຍັງ ເພາະບໍ່ໄດ້ເບິ່ງເລີຍເດ້ຕັ້ງແຕ່ມາ. ເອີ ຢ້ານມັນເບິດອາຍຸ. ຖ້າເບິດອາຍຸນີ້ຕ້ອງໄດ້ໄປຕໍ່ ຫຼືວ່າເຮັດໃໝ່? ມີແຕ່ເຮັດໃໝ່ເດ້ ເຮົາວ່າ. ເອີ ມີແຕ່ເຮັດໃໝ່. ເພື່ອຊິອອກນີ້ກໍເປັນເດືອນ ໄປຕໍ່ກໍຄ້າຍໆເຮັດໃໝ່ເລີຍເຮົາວ່າ. ບໍ່? ແມ່ນ. ເພາະວ່າບໍ່ເຄີຍເນາະ ເພາະວ່າທາງເອື້ອຍເອງກໍບໍ່ເຄີຍແບບວ່າ ຮູ້ອີ່ຫຍັງກ່ຽວກັບບັດກັບເບີນະ. ມັນໄປຕໍ່ກັບເຮັດໃໝ່ກໍອັນດຽວກັນ. ບາງທີມີ FC ເພິ່ນຢາກຊວນໄປຫຼິ້ນອັນໃກ້ໆເນາະ ເຮົາກໍຕ້ອງໄດ້ມີບັດຈັ່ງໄປໄດ້. ແມ່ນ. ຖ້າວ່າບັດຂາວນີ້ອາດຈະໄດ້ໄປໃກ້ໆເນາະ. ຮອດມຸກ ໄປແຕ່ຮອດມຸກ. ເອີ ໄປບໍ່ໄດ້ບໍ່ ຢູ່ໃນຕົວເມືອງກຸງເທບ? ບໍ່ ດຽວນີ້ແຄ່ເຄັ່ງຄັດ ໄປໃສບໍ່ໄດ້ເລີຍ ໄປແຕ່ຮອດມຸກ. ເອີ ອັນນີ້ເປັນຄວາມຮູ້ໃໝ່ເນາະທຸກຄົນ ເພາະວ່າທາງສາວປຽງເອງກໍບໍ່ຮູ້. ມີ FC ເພິ່ນຊວນໄປຫຼິ້ນຢູ່ເນາະ ເພິ່ນວ່າສາມາດເອົາບັດຂາວໄປໄດ້ ກໍເລີຍລອງຫາຂໍ້ມູນຢູ່ຕອນນີ້. ຫຶ? ກໍຄືບັດຂາວນີ້ໄປຫຼິ້ນແບບໄກໆ ທະລົງທະເລນີ້ອາດຈະບໍ່ໄດ້ເນາະ. ບໍ່ໄດ້ເລີຍ. ເອີ. ໄປຮອດແຕ່ມຸກ ບັດຂາວ 3 ມື້. ໂດຍ ແລ້ວເນາະ ຕ້ອງໄດ້ເຮັດບັດກ່ອນ. ໂດຍ ຖ້າວ່າຜູ້ບ່າວເພິ່ນຂໍຊ່ອງທາງຕິດຕໍ່ມານີ້ ກໍສະດວກແຈກໃຫ້ເລີຍບໍ່? ສະດວກ ແຈກໃຫ້ເລີຍ. ຂໍອະນຸຍາດຖາມແດ່ ແບບຊ່ວງໃດເຈົ້າວ່າງ ແບບວ່າງອີ່ຫຼີນະ? ຊ່ວງຕອນບ່າຍ. ບ່າຍຫາ ບ່າຍຂຶ້ນໄປເລີຍບໍ່ ຫຼືວ່າ? ບ່າຍໂມງ 4-5 ໂມງກະຂາຍເລກບາງເທື່ອ. ສະແດງວ່າຂ້ອຍກໍຕອບຖືກຢູ່ເນາະ. ທີ່ວ່າອັນ ຊິວ່າໃດ 4-5 ໂມງນັ້ນເຈົ້າຂາຍເລກເນາະ ເວລາ FC ເພິ່ນຖາມວ່າ ເອົາ ເຈົ້າເປັນຫຍັງຄືບໍ່ຕອບອີ່ຫຍັງປະມານນີ້ ຂາຍເລກຮອດຈັກທຸ່ມນ້ອງລະ? 7 ໂມງ. 1 ທຸ່ມເນາະ. 7 ໂມງຈັກທຸ່ມວະ? 1 ທຸ່ມ ກໍບໍ່ຈັກຄືກັນ. 1 ທຸ່ມນີ້ຖືວ່າວ່າງຮຽບຮ້ອຍເນາະ. ໄດ້ກິນເຂົ້າກິນນ້ຳຢູ່ບໍ່ຊະ ແຕ່ລະມື້ແຕ່ລະວັນ? ໄດ້ກິນຢູ່ ບາງເທື່ອກໍບໍ່ໄດ້ກິນຊ້ຳນະເຂົ້າ. ເປັນຫຍັງ? ບໍ່ຢາກ ມັນບໍ່ຄິດຢາກ ອາກາດຮ້ອນແຮງບໍ່ກິນເລີຍ ກິນແຕ່ນ້ຳ. ວ້າໂຕ ຕອນນີ້ນ້ຳໜັກເທົ່າໃດ? ລົງແລ້ວ. ລົງ ເອີ ເຫຼືອ 40 ປາຍ. ຕອນນີ້ອັນໃດ? ແມ່ນ. 40 ເທົ່າໃດ? ຍັງບໍ່ໄດ້ໄປຕິດ ແຕ່ຮູ້ສຶກວ່າລົງແຮງຕອນນີ້ ນ້ຳໜັກ. ບໍ່ໄດ້ຢາກຄວບຄຸມອາຫານດີ ພຽງແຕ່ມັນຈ່ອຍເອງບໍ່? ແມ່ນ. ໂດຍ ຢ້ານວ່າຢາກຫຸ່ນດີລົງ ແລະ ອົດອາຫານ. ບໍ່ ມັນຈ່ອຍລົງເອງ. ເປັນນຳບໍ່ຄ່ອຍກິນເຂົ້າ. ເດິກມານີ້ກິນນ້ຳກິນຫຍັງແລ້ວກໍຄືນອນ. ແມ່ນ. ໄປຫຼິ້ນຢູ່ບໍ່? ຄ່ຳມາໄດ້ໄປຫຼິ້ນໄປຫຍັງຢູ່ບໍ່? ບາງເທື່ອກໍ ບາງມື້ກໍໄປຫຼິ້ນນຳໝູ່ຢູ່. ໂດຍ ໄດ້ໄປຢູ່ເນາະ. ແມ່ນ ດົນໆໄປເທື່ອໜຶ່ງ. ແຖບໃນເມືອງ ແຖບເຊໂນນີ້ ເຂົ້າໄປຫຼິ້ນເລື້ອຍຢູ່ບໍ່? ມີແຕ່ໄປຊື້ຂອງຢູ່ຂອງກິນ ໄປຊື້ເຄື່ອງ. ໂດຍ ອັນນີ້ກໍຄຶ້ມຟ້າຄຶ້ມຝົນແລ້ວເນາະ. ມື້ນີ້ຊິໄປໃສຕໍ່ນ້ອງລະ? ບໍ່ໄດ້ໄປໃສ. ມື້ນີ້ໄດ້ລົງແບບໄປທຳບຸນຢູ່ບໍ່? ໄປ ໄປ ລົງວັດລົງວາຫັ້ນເດ້. ຄືເຈົ້ານີ້ກໍເປັນສາວແບບລາວທຳມະດາ ຫຼືວ່າເປັນສາວຜູ້ໄທ? ສາວລາວ. ບໍ່ໄດ້ຖືຮີດຜູ້ໄທບໍ່? ບໍ່ໄດ້ຖື. ເພາະວ່າຮີດຜູ້ໄທກັບຮີດອັນລາວທຳມະດາມັນອາດຈະຕ່າງກັນເນາະ. ແມ່ນ. ໂດຍ ແຕ່ກ່ອນຫາກພໍ່ ດຽວນີ້ບໍ່ໄດ້ຖືແລ້ວ. ແຕ່ກ່ອນພໍ່ເປັນຜູ້ໄທ ແມ່ເປັນລາວ. ອະໄລ ຕອນນີ້ເພິ່ນບໍ່ໄດ້ເວົ້າບໍ່ຊະ ເພິ່ນປະແລ້ວຮີດໂຕນັ້ນ? ແມ່ນ. ມາແບບມາຖືຮີດລາວທຳມະດາຊີ້ບໍ່? ແມ່ນ. ຖ້າວ່າຕົບວ່າແຕ່ງນີ້ກໍລາວທຳມະດານີ້ແຫຼະເນາະ. ແມ່ນ. ບໍ່ໄດ້ມີຄວາຍ. ບໍ່ມີ ອົດແລ້ວ ອົດໄດ້ກິນຄວາຍແລ້ວ. ດຽວນີ້ທອງຄຳຂຶ້ນເດ້ ດຽວນີ້ກະ. ແມ່ນ. ຄິດວ່າຈະສ້າງ ຖ້າມີຄົນພ້ອມສ້າງຄອບຄົວກັບເຮົາເນາະ ກໍຢາກສ້າງໄວຢູ່ບໍ່ ຫຼືວ່າອີກຈັກປີຈັກຫຍັງຈັ່ງຢາກສ້າງ? ກະເບິ່ງກ່ອນ ເບິ່ງໄປກ່ອນ ເປັນແຟນກັນໄປກ່ອນ. ເອີ ຄວາມໝາຍວ່າແບບເຈົ້າມັກເພິ່ນເລີຍເດ້ ເຈົ້າມັກເພິ່ນເລີຍ ເພິ່ນກໍມັກເຮົາຈັ່ງຊີ້ນະ ກໍຊິພ້ອມແຕ່ງກັບເພິ່ນເລີຍບໍ່ ຫຼືວ່າເບິ່ງກັນໄປຈັກປີ? ເບິ່ງກັນໄປກ່ອນ ບໍ່ຟ້າວແຕ່ງ. ຢ້ານເສຍໃຈນຳຫຼັງຫັ້ນນະ ກໍເລີຍແບບຕ້ອງເບິ່ງໄປກ່ອນ. ເອີ ສາວມາໃໝ່ແລ້ວ. ໄດ້ພາມາໃໝ່. ໄປອັນນັ້ນມາໃໝ່ແລ້ວ ຢ້ານແບບເສຍໃຈນຳຫຼັງ. ເລີຍແບບວ່າໃຊ້ຊີວິດແບບເປັນແຟນເປັນຫຍັງໄປກ່ອນ ບໍ? ແມ່ນ ສຶກສາກັນດົນໆກ່ອນ. ຍັງບໍ່ທັນຢາກແຕ່ງປຸບປັບ. ແມ່ນ. ບໍ່ຢາກເປັນເຈົ້າຂອງເຂົາບໍ? ກໍຢາກເປັນ ແຕ່ວ່າຕ້ອງແບບຢ້ານຫັ້ນນະ ຄິດຢ້ານ. ເຫັນຫຼາຍຄູ່ກໍຄິດຢ້ານ ຄິດຢ້ານເສຍໃຈນຳຫຼັງ. ໂດຍ ກໍປະມານນັ້ນເນາະທຸກຄົນ. ສະຫຼຸບແລ້ວຕອນນີ້ກໍຍັງໂສດ ແລະກໍຈີບໄດ້ຄືເກົ່າ. ແມ່ນ. ໂດຍ ມີແຕ່ວ່າທັກມາເອົາຊ່ອງທາງຕິດຕໍ່ນຳເຮົາໃໝ່ເນາະ ແລະສຳລັບຄົນເກົ່າກໍຄືທັກມາໄດ້ ກໍລາຍຕົວເກົ່າເນາະ. ໂອເຄ ສຸດທ້າຍນີ້ມີຫຍັງຢາກຝາກເຖິງຄົນເກົ່າ ແລະກະຄົນໃໝ່ທີ່ຊິເຂົ້າມາບໍ່? ທັກມາໄດ້ ພ້ອມຕອບສະເໝີ. ໂດຍ ມີຕົວຕົນເນາະ. ມີຕົວຕົນ ໂທມາເຫັນໜ້າກໍໄດ້. ໂອເຄ ສຳລັບຄລິບນີ້ເນາະ ສາວປຽງກັບນ້ອງເພິ່ນກໍຊິໄດ້ຂໍໂຕໂຈ້ໄວ້ກ່ອນ. ມື້ໜ້າມາໂອ້ລົມກັນໃໝ່ເນາະນ້ອງລະ. ໂດຍ ສະບາຍດີ. ສະບາຍດີ.